ສະບາຍດີພີ່ນ້ອງ ທ່ານຜູ້ຊົມທີ່ເຄົາລົບ. ມື້ນີ້ລູກຊາຍລາວພາທ່ຽວຊິໄດ້ພາພີ່ນ້ອງມາທ່ຽວຊົມທຳມະຊາດບ້ານເຮົາ ບ້ານເຮົາ ບ້ານນາຫອມຫັ້ນແຫຼະເນາະ. ບ້ານນາຫອມໃນເມື່ອກ່ອນ ແຕ່ປັດຈຸບັນປ່ຽນເປັນຄຸ້ມນາຫອມ ບ້ານທົ່ງຂາມ ເມືອງບົວລະພາ ແຂວງຄຳມ່ວນເນາະພີ່ນ້ອງເນາະ. ອັນນີ້ເປັນມຸມໜຶ່ງຂອງບ້ານທົ່ງຂາມ ຄຸ້ມນາຫອມ ກໍບໍ່ໄກ ບໍ່ໄກເດີພີ່ນ້ອງເດີ. ແຕ່ນີ້ 5 ບ້ານນະ ກໍສ່ຳແຕ່ບ້ານມາຫານີ້ຄືກັນເນາະພີ່ນ້ອງເນາະ. ຖ້າຜູ້ໃດທີ່ວ່າຢາກມາເບິ່ງ ມາຊົມທຳມະຊາດບ້ານເຮົາ ກໍເຊີນມາເບິ່ງໄດ້. ນີ້ເຫັນບໍ່? ນ້ຳຂຽວ ເຫັນບໍ່? ປາ ເຫັນບໍ່? ປາຂ້າງລ່າງ ເຫັນບໍ່? ເບິ່ງເດີພີ່ນ້ອງເດີ ຊິໃຫ້ເບິ່ງທຸກມຸມ. ນີ້ໆໆ ທາງລົງ ທາງລົງຫານ້ຳ ແຕ່ເທິງນັ້ນຫານ້ຳກໍປະມານແຕ່ນ້ຳຫາເທິງຄືກັນເດີພີ່ນ້ອງເດີ. ຕັ້ງໃຈເບິ່ງດີໆເດີພີ່ນ້ອງເດີ. ຜູ້ໃດທີ່ວ່າສົນໃຈ ກໍຕິດຕໍ່ລູກຊາຍລາໄດ້. ນີ້ເຫັນບໍ່? ຜູ້ນອນອາບ ນັ່ງອາບກໍມີ ແຕ່ມື້ນີ້ລູກຊາຍລາໄດ້ມາສອງຄົນ ກັບນັກດຳປາຜູ້ໜຶ່ງທີ່ມີຊື່ວ່າ ວຸດເທັກ. ອັນນັ້ນເປັນຜູ້ທີ່ວ່າຊຳນານ ແລະ ຊ່ຽວຊານໃນການດຳປາ. ເພິ່ນມາແຕ່ນອກເມືອງ ບໍ່ແມ່ນເມືອງນອກເດີພີ່ນ້ອງເດີ ຕັ້ງໃຈຟັງດີໆ. ຜູ້ນັ້ນແຫຼະ ເພິ່ນເຄີຍໄດ້ປາໃຫຍ່ ໃຫຍ່ສຸດສ່ຳປູມືຫັ້ນແຫຼະ. ເພິ່ນຖະໜັດເລື່ອງນັ້ນເນາະພີ່ນ້ອງເນາະ. ແຕ່ເຮົາ ສຳລັບເຮົາ ປາທີ່ໃຫຍ່ສຸດແມ່ນ ໂອ້ຍເນາະ ມັນບໍ່ມີແນວທຽບເດ້ພີ່ນ້ອງເດ້. ນີ້ ນີ້ເຫັນບໍ່? ອີກມຸມໜຶ່ງ ເບິ່ງທາງນີ້ມັນກໍງາມ. ນີ້ ທຳມະຊາດບໍ່ໄດ້ງາມເດ້ພີ່ນ້ອງເອີຍ ຢ່າໄປເບິ່ງຜູ້ທີ່ເວົ້າຢູ່ນີ້ເດີ. ນີ້ເຫັນບໍ່? ນ້ຳໃສສະອາດດີເດີພີ່ນ້ອງເດີ. ອັນນີ້ກໍຜູ້ຂ້າກໍກຳລັງຊິລົງອາບນ້ຳຄືກັນ ເພາະວ່າມື້ນີ້ອາກາດຮ້ອນຫຼາຍ. ບໍ່ ຫຼຽວເບິ່ງເທິງໆ ກໍມີກົກໄມ້ກົກຕອກ ໝາກດອກໝາກເດື່ອເດີພີ່ນ້ອງເດີ. ຕຳແຈ່ວມາກໍດີ ເອົາເຫຼົ້າມາກໍໄດ້ ແຕ່ຫ້າມເອົາເປັດເອົາໄກ່. ທີ່ນີ້ບໍ່ມີບ່ອນເຮັດຢູ່ເຮັດກິນເດີພີ່ນ້ອງເດີ ມີແຕ່ບ່ອນກິນຫຼິ້ນ. ປຸງແຕ່ງມາແຕ່ເຮືອນແລ້ວກໍມາກິນຢູ່ນີ້.